ມຸດເນາະ ການທີ່ວ່າມາຢູ່ນີ້ ຄືແມ່ກັບພໍ່ບໍ່ໄດ້ຕັ້ງໃຈວ່າຊິມາຢູ່. ໂດຍ. ຄືວ່າຕັ້ງໃຈນີ້ມາເບິ່ງລູກ ແຕ່ລູກກໍຍັງເຮັດໃສ່ຊ່ຳນີ້ ກໍຄືວ່າແມ່ນີ້ສູ້ທີ່ສຸດແລ້ວ. ແລ້ວເຮົາຊິຂໍອະນຸຍາດຖາມເຈົ້າ ຕອນເຈົ້າຂຶ້ນມາແຕ່ພຸ້ນນັ້ນ ມີຄົນຢູ່ຢູ່ບໍ່ເຮືອນຫຼັງ? ກໍຄືນາງຕຸກກັບບ່າວໄຊນອນ. ນອນຢູ່ບໍ່? ມານອນຊື່ໆ ເນາະ ແບບວ່າບໍ່ໄດ້ຢູ່ແບບ ບໍ່ໄດ້ຢູ່ ທັງຕອນເວັນນັ້ນເນາະ ມານອນເລັກໆນ້ອຍໆຕາມເບິ່ງເນາະ. ແມ່ນ ມານອນຊື່ໆ ແລ້ວກໍການເບິ່ງ ຍັງບໍ່ມີຮອດເຂົ້າຮອດນ້ຳອີ່ຫຍັງທີ່ມາຢູ່ໃນຫ້ອງຕອນນີ້. ແບບວ່າໜຶ້ງເຂົ້າໜຶ້ງນ້ຳຢູ່ນີ້ນີ້ຄືຊິບໍ່ມີເນາະ? ບໍ່ມີ ຄືວ່າຢູ່ລຸ່ມເບິດ. ຂຶ້ນມານອນຊື່ໆ ຄວາມຄິດ. ໂດຍ. ພໍ່ແມ່ມາກໍບໍ່ໄດ້ມາເປືອງມາແກມເນາະ ເຂົ້ານ້ຳພໍ່ແມ່ກໍຫາຊື້ມາເອງ. ເຄື່ອງໃຊ້ຖ້ວຍຈານຕ້ອງຫາຊື້ມາໃໝ່. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ທັງຝັ່ງລາວ ແລະກໍຝັ່ງໄທນຳເດີ ພໍ່ແມ່ພີ່ນ້ອງ FC ເນາະ ພີ່ນ້ອງເນາະ. ມາເບິ່ງມາຊົມນຳກັນພີ່ນ້ອງເອີຍ ຄລິບຢູ່ທາງບ້ານທາງເຮືອນຂອງນ້ອງຕຸກ ນ້ອງແຕ ນ້ອງມິກ ນ້ອງຕິກເນາະພີ່ນ້ອງ ຢູ່ບ້ານຢູ່ເຮືອນທີ່ແມ່ມຸດ ຫຼືວ່າພໍ່ຈ່ອຍເພິ່ນຢູ່ນີ້ແຫຼະພີ່ນ້ອງເອີຍ. ເອົາ ມາເບິ່ງມາຊົມນຳກັນວ່າເອື້ອຍມຸດລາວຊິເວົ້າເລື່ອງລາວອີ່ຫຍັງມື້ນີ້ເນາະພີ່ນ້ອງເນາະ. ກ່ອນອອກຈາກບ້ານຊິເດືອດແບບໃດພີ່ນ້ອງເອີຍເນາະ ໄປຟັງນຳກັນພີ່ນ້ອງເອີຍເນາະ. ເພາະວ່າລາວວ່າມີເລື່ອງຢາກລະບາຍເນາະພີ່ນ້ອງເນາະ ກໍເລີຍມາຟັງນຳກັນເລີຍພີ່ນ້ອງເອີຍເນາະ. ຝາກຕິດຕາມ ຝາກກົດໄລກົດແຊ ແລ້ວນອກຈາກຄລິບນີ້ແລ້ວກໍຕໍ່ໄປກໍ ມື້ໃໝ່ເຮົາກໍອາດຈະໄປຢູ່ທາງຫ້ອງເຊົ່າເພິ່ນພຸ້ນພີ່ນ້ອງ. ຈັ່ງໃດກໍລໍເບິ່ງລໍຊົມນຳກັນ FC ເນາະພີ່ນ້ອງເນາະ. ໄປເບິ່ງທີມງານທີ່ອາດຈະບໍ່ໄດ້ຍິນສຽງເຮົາເດີພີ່ນ້ອງເນາະ ເພາະຫຼາຍຄົນເວົ້າຫຼາຍຄົນວ່າ ມັນຈັ່ງບໍ່ແຊກກັນພີ່ນ້ອງ ປ່ຽນໃຫ້ຜູ້ໜຶ່ງເວົ້າຜູ້ໜຶ່ງວ່າເນາະພີ່ນ້ອງເນາະ. ສຳລັບຄລິບນີ້ກໍໄປເບິ່ງໄປຊົມກັນພີ່ນ້ອງເອີຍເນາະ. ເຈົ້າຍັງບໍ່ໄດ້ໄປເບິ່ງຈັກເທື່ອບໍ່ ບ່ອນນັ້ນ? ຍັງ. ລົດສາເລັງ. ຍັງ. ເອົາ ແລ້ວຈັ່ງຮູ້ຊະ ໃຜບອກ? ຄືໂທຕິດຕໍ່ບ່າວມານຢູ່. ອໍ ອັນບ່າວມານ ອັນບ້ານດົງງຽວນີ້ບໍ່? ໂດຍ ໂດຍ. ອໍ ເພິ່ນເຄີຍໄປຕິດຢູ່ຫັ້ນ? ແມ່ນ ແມ່ນ. ໄປຕິດສາເລັງຢູ່ຫັ້ນ. ໂດຍ. ອໍ ຄິດວ່າຊຸມເຈົ້າໄປເບິ່ງບ່ອນນະ. ໄປຕິດ 2 ລ້ານ. 2 ລ້ານ. ໂດຍ. ບາດ. ກີບ 2 ລ້ານ. 2 ລ້ານກີບຖ້ວນ. ໂດຍ. ຢ່າເຮັດບໍ່ໝົດ ຂໍຮ້ອງ. ໂອ້ ເລື່ອງໃດ ນີ້ມີແຕ່ວ່າຕາມໃຈບັດນີ້ ມີແຕ່ວ່າຢ່າວ່າໄປກ່ອນກໍໄດ້ລາວວ່າ ເພາະວ່າເພິ່ນກໍເວົ້າກັນຄາດໄວ້ວ່າ 3 ໂມງ ຫຼືວ່າ 2 ໂມງ. ຖ້າກໍຊິດົນເຕີບຫັ້ນແຫຼະເນາະ. ແມ່ນ. ວ່ານັ້ນແຫຼະ. ແຕ່ເຈົ້ານະມີໂທລະສັບເຄື່ອງດຽວນັ້ນເນາະ. ໂດຍ. ພໍ່ຈ່ອຍຖືໄປແລ້ວແລ້ວ. ໂດຍ. ເອົາ ຖ້າບໍ່ມີໂທລະສັບບ່າວຈ່ອຍຕອນນີ້ລະບໍ່ໄດ້ໂທຢູ່ນີ້ເນາະ. ບໍ່ໄດ້ໂທ ເຮົາກໍໄດ້ ບໍ່ໄດ້ມີເຟສບຸກລະ. ຕົວວຽງນີ້ລະກໍມີ. ແມ່ນບໍ່ ບ່າວວຽງ? ນີ້ແຫຼະ ຂອງບ່າວບອດກໍໂທມາຄູ່ມື້. ແມ່ນ ບ່າວບອດກໍມີ. ເວົ້າ ຄຸມແລ້ວບໍ່ຈ່ອຍໂທຊື່ໆ. ແມ່ນ ນັ້ນແຫຼະ. ໂອ້ຍ ເຄື່ອງດຽວກັນນັ້ນລະ ໂທຫາພໍ່ແຕ່ລະຄົນ. ມີແຕ່ພໍ່ແພດບໍ່ໄດ້ມີເນາະ. ແມ່ນແລ້ວ. ພໍ່ບໍ່ຈ່ອຍຈັ່ງອັນນັ້ນເມື່ອກີ້ນີ້ເນາະ ບໍ່ຈ່ອຍ. ຮະ? ແທ້ວ່າບອດກໍມີ. ເວົ້າໄປ ເວົ້າໄປ ເວົ້າໄປເລື້ອຍ ໆ ບໍ່ໄດ້ເວົ້າໄປເລື້ອຍໆເດ້. ເລື່ອງຈິງເດ້. ຖືວ່າຄ່າຫ້ອງຄ່າຫຍັງກໍໄດ້ຈ່າຍເປັນທີ່ຮຽບຮ້ອຍເນາະ. ໂດຍ. ຈ່າຍເບິດເລີຍບໍ່ ຫຼືວ່າຈ່າຍເຄິ່ງໜຶ່ງ? ຈ່າຍເບິດເລີຍ. ຈ່າຍເບິດເລີຍ. ມີແຕ່ວ່າຍ້າຍເຄື່ອງຂອງເຂົ້າໄປຢູ່ໄດ້ເລີຍ. ໂດຍ. ບັດນີ້ມີເງິນເທົ່າໃດບັດນີ້ ຢາກໄປລົງທຶນບັດນີ້? ມີເງິນຢູ່ 1 ລ້ານ ແຕ່ວ່າຈົກເອົາໃຫ້ພໍ່ເຕີມນ້ຳມັນ ເອົາໄປເປັງລົດ. ມັນກໍຄືວ່າຍັງເຮັດຫຍັງບໍ່ໄດ້ເດ້ບັດນີ້ເນາະ. ໂດຍ. ເຮັດຫຍັງຍັງບໍ່ໄດ້ເດ້ ເງິນລ້ານດຽວ. ເງິນລ້ານດຽວ. ບໍ່ຮອດ. ເອົາໄປໃສ່ຊາເລັງໃສ່ຫຍັງໄດ໋. ຈົກອອກໃຫ້ທາງອັນອ້າຍຈ່ອຍໄປໃສ່ນ້ຳມັນອີກບໍ່ຮອດລ້ານບັດນີ້. ແມ່ນ. ຄືວ່າຫັ້ນແຫຼະ ຖ້າວ່າຂາຍເສື້ອຜ້ານີ້ມັນໃຊ້ທຶນຫຼາຍ. ຂາຍເສື້ອຜ້າ ລຳດັບແລກຈະໝົດຫັ້ນນະ. ໂອ້ ແມ່ນໆ. ມືສອງຢູ່ ຫາກແຕ່ວ່າສົມມຸດເຮົາຊື້ມາໜ້ອຍກະຄົນກໍບໍ່ຢາກເລືອກເນາະ. ແມ່ນ. ຄຳວ່າໜ້ອຍ ຄົນບໍ່ຢາກເບິ່ງນະ ມັນໜ້ອຍ. ແຕ່ວ່າ ຫຼາຍ ເຫັນບໍ່ ບ່າວບອດເອົາໄປຖອກແຕ່ລະເທື່ອເນາະ ບ່າວບອດ ກອງເຄັ່ງເຄັ່ງ. ບໍ່ໄດ້ໜ້ອຍເນາະ. ບໍ່ໄດ້ໜ້ອຍ ຕາມເມຍລາວໄປ. ຂາຍກັບເຂົ້າ ຂາຍນ້ຳ ຂາຍຫຍັງໄປເນາະ ກໍຊິໄດ້ຢູ່. ເທື່ອເຮົາໄປອັນ ຢູ່ໃນເມືອງນັ້ນ ເທື່ອມັນອາດຈະມີຄວາມຄິດໃໝ່ເນາະ ເອື້ອຍມຸດເນາະ. ໂດຍ ມັນໄປຢູ່ບ່ອນຊຸມຊົນ ຫຼືວ່າບ່ອນຢູ່ບ່ອນນັ້ນ ຄົນຫຼາຍເດ້ ລາງເທື່ອດີຂຶ້ນມາໃໝ່ ເຮົາກໍຍັງບໍ່ຮູ້ວ່າມັນຊິໄປແບບໃດ ຊີ້ແຫຼະ ຕ້ອງລອງເບິ່ງ ຖ້າບໍ່ລອງກໍບໍ່ຮູ້. ແມ່ນແລ້ວ ແມ່ນແລ້ວ ບໍ່ແມ່ນ ບາງເທື່ອໄປຢູ່ພຸ້ນອາດຈະມີອັນໄອເດຍ ອັນແບບຄວາມຄິດຢາກຂາຍແນວອື່ນກໍມີເນາະ. ມີແຕ່ວ່າເຮົາລົມກັນຕົກແຕກແລ້ວວ່າຊິໄປກ່ອນ ກະກຽມຕຽມຂົນເຄື່ອງຂຶ້ນລົດແລ້ວບາດນີ້ເນາະ. ໂດຍ ແນ່ ມີແຕ່ແບບຊັ້ນແຫຼະ. ຫຼືວ່າຈັ່ງໃດ ທີມງານເຮົາ ມີທີ່ນອນທີ່ນອນ ຫຼືວ່າສວາຍຈັກໜ້ອຍຈັ່ງໄປ ຫຼືວ່າແນວໃດ? ນີ້ແຫຼະ ຖ່າຍແລ້ວໄປ ຖາມຄວາມຄິດເຫັນພໍ່ລູກແຝດນີ້ແຫຼ້ວເນາະ ຜູ້ເພິ່ນມາໃໝ່ເດ້. ມາໃໝ່ ວ່າແນວໃດພໍ່? ເອົາ ແລ້ວແຕ່ເນາະ ກໍຄືຄຸຍກັນກັບອ້າຍຈ້ອຍຮຽບຮ້ອຍແລ້ວ ກໍມີແຕ່ວ່າເຮົາຖ່າຍຄລິບນີ້ຈັກໜ້ອຍ ອີກຈັກ 2-3 ນາທີເນາະ ພີ່ນ້ອງເອີຍ. ນະ ຈົບຄລິບໄປກໍຈັ່ງວ່າຂົນເຄື່ອງຂົນຂອງຂຶ້ນ. ແມ່ນບໍ່ພໍ່ນ້ອງແພດ? ຈົບຄລິບແລ້ວຂົນເຄື່ອງຂົນຂອງຂຶ້ນລົດບໍ່? ເວົ້າກັນໄປ ໃຫ້ລາວສຳພາດ ແລະຊິບໍ່ຖ້າອັນບ່າວໂອບໍ່? ບ່າວໂອກຳລັງມາ ຫຼືວ່າແນວໃດບ່າວວຽງ? ແນວກຳລັງມາກໍຖ້າລາວກ່ອນ ຊິເປັນຫຍັງເນາະ ນັ່ງກະຖ້າລາວໄປພ້ອມກັນ. ຖືວ່າກະກຽມມ້ຽນເຄື່ອງມ້ຽນຂອງນີ້ຮຽບຮ້ອຍແລ້ວເນາະ. ໂດຍ ຕຽມແຕ່ຖ້າວ່າພ້ອມໄປບາດນີ້. ເຈົ້າວ່າເກັບແຕ່ວານນີ້ພຸ້ນບໍ່ຈັກ? ເກັບວາງເຊົ້າ. ເອີ ເກັບມື້ເຊົ້ານີ້ເນາະ. ໂດຍ ເຄື່ອງຂອງລາວກໍມາຊື້ໃໝ່ຢູ່ພີ້ ກີ້ລາວມາກໍລົດຈັກ ຄຳມີກໍຊິມີແຕ່ຖົງລາຍນີ້ແຫຼະ ເບິ່ງໃນລົດຈັກ. ໂດຍ ເພາະວ່າໂຕນີ້ຊື້ໃໝ່ນຳ ກໍເລີຍເພີ່ມຂຶ້ນມາອີກ. ເຄີຍຢູ່ຢູ່ບໍ່ຫ້ອງເຊົ່າແບບນີ້ກະ? ເຄີຍຢູ່. ເອີ ແຕ່ວ່າເຮົາຢູ່ແຕ່ກີ້ນີ້ແບບວ່າບໍ່ໄດ້ອັນຄ້າຂາຍຫຍັງບໍ່? ແບບບໍ່ໄດ້ຢູ່ແບບນີ້ບໍ່? ໂດຍ ຢູ່ແບບວ່າເປັນຮັບຈ້າງ ເປັນລູກນ້ອງເຂົາເຈົ້າແມ່ນບໍ່? ໂດຍ ທີ່ວ່າເຄີຍຢູ່ທີ່ຜ່ານມາ. ບັດນີ້ໄປເຊົ່າຢູ່ພຸ້ນ ຄິດຈະຄ້າຈະຂາຍ ມັນໃກ້ເມືອງໃກ້ຕະຫຼາດເນາະ. ເວົ້າງ່າຍໆວ່າຢາກລອງຫາເບິ່ງວິທີອື່ນລອງເບິ່ງ ເພາະວ່າງານແບບວຽກຕັດອ້ອຍແມ່ນຫຍັງແມ່ນຫຍັງນີ້ ລາວກະເຮັດມາແລ້ວຫັ້ນນາ ຢາກລອງເບິ່ງວຽກແບບນັ້ນລອງເບິ່ງ ລາງເທື່ອມັນອາດຈະດີຂຶ້ນກວ່ານີ້ ຕາມ ຢາກປ່ຽນອາຊີບໃໝ່. ແມ່ນ ລອງເບິ່ງ ບາງເທື່ອມັນຫາເງິນຫາຄຳ ບາງເທື່ອມັນໄດ້ຫຼາຍກວ່າຕັດອ້ອຍເນາະ. ໂດຍ ກໍມີພີ່ນ້ອງເອີຍ ເພາະວ່າຕັດອ້ອຍນີ້ກໍຄືແບບ ບາງເທື່ອອ້ອຍເບິດຈັ່ງຊີ້ ເຮົາບັດບໍ່ມີໝ່ອງຕັດ ຂາດເງິນ ບັດບໍ່ໄດ້ເງິນ ບັດນີ້ ບັດຄ່າໃຊ້ຈ່າຍເຮົາບັດໃຊ້ຈ່າຍຢູ່ທຸກມື້ເນາະ. ຄັນເຮົາບໍ່ຫາຖືວ່າບໍ່ໄດ້ນະມື້ນັ້ນນະ. ໃຜມາມ້າງກະຕຸກມື້ນີ້ ຄືເຫັນມ້າງກະຕຸກມື້ນີ້? ກໍເຂົານັ້ນນະ. ເຂົາລົງມາມ້າງມື້ນີ້ບໍ່? ມາວານ ວານນີ້ ມາເຫັນເຂົາມ້າງແລ້ວ. ອໍ ເມື່ອເຊົ້ານີ້ລູກກໍຂຶ້ນມາ ແຕ່ບໍ່ໄດ້ເວົ້າຫຍັງກັບພໍ່ກັບແມ່. ນ້ອງຕຸກນະ? ຂຶ້ນມາເອົາຜ້າ. ມາເອົາຜ້າຢູ່ນີ້? ຜ້າທີ່ແມ່ໄປຕັດອ້ອຍນັ້ນລະ. ຜ້າລາວບໍ່? ແມ່ນ. ອໍ ສະແດງວ່າເຮືອນບັດນີ້ແຮ່ງຊິເປັນເຮືອນຮ້າງແລ້ວຊະອັນນີ້ເນາະ. ຖ້າຊຸມເຈົ້າບໍ່ຢູ່ຈະເປັນເຮືອນຮ້າງແລ້ວ. ກໍສຸດແລ້ວແຕ່ລູກ ສຸດແລ້ວແຕ່ເຂົາ. ກໍລູກແລ້ວຂຶ້ນມາຢູ່ເນາະ. ເອີ ຄັນເຂົາເຈົ້າຢາກຂຶ້ນມາກະ ແຕ່ວ່າທາງເອື້ອຍຈູດີເພິ່ນກໍແຊັດມາຢູ່ແລ້ວ ທາງຜູ້ໃຫຍ່ເພິ່ນ ຜູ້ເພິ່ນນັ້ນ ເພິ່ນວ່າບໍ່ຢາກໃຫ້ອັນທາງເຂົາເອື້ອຍມຸດໜີອອກແຕ່ນີ້. ເພາະວ່າ ທາງຜູ້ໃຫຍ່ເພິ່ນ ຂໍໂທດຂໍອະໄພນຳເນາະ ຂໍໂທດຂໍອະໄພນຳຜູ້ໃຫຍ່ເພິ່ນ. ໂດຍ ຄືສູ້ບໍ່ໄດ້ກັບລູກເຂົາ ສິ່ງທີ່ເປັນແນວນີ້. ເວລາເລື່ອງລາວມັນເກີດຂຶ້ນ ເຈົ້າຂອງທຳເປັນແບບວ່າງຽບເສີຍເນາະ. ຄຳວ່າຂໍໂທດບໍ່ມີ ຄຳວ່າມາປຶກສາແນວນັ້ນແນວນີ້ບໍ່ມີ ຄຳທີ່ແກ້ໂຕແບບວ່າ ຄັນມີຄຳຂໍໂທດກັບແມ່ກັບພໍ່ວ່າຜິດໄປແລ້ວແນວນັ້ນແນວນີ້ ແມ່ກໍໃຫ້ອະໄພໄດ້ສະເໝີ. ໂດຍ ແບບວ່າບໍ່ຕ້ອງແຕ່ງຂັນຫ້າຂັນແປດດອກ ຄຳວ່າຂໍໂທດມັນສຳຄັນທີ່ສຸດ. ໂດຍ ແຕ່ລູກງຽບຫາຍ ສິ່ງໃດທີ່ລູກເຮັດກັບພໍ່ກັບແມ່ ແບບວ່າເວົ້າ ໃຊ້ຄວາມເວົ້າວ່າມັນຜິດພາດໄປແລ້ວ ກໍໃຫ້ຮູ້ຄິດວ່າ ມາຂໍໂທດພໍ່ແລະແມ່ວ່າລູກຜິດໄປແລ້ວ ແມ່ກັບພໍ່ກໍ ພໍໃຈເນາະ. ໂດຍ. ແຕ່ອັນນີ້ລູກເຮັດງຽບຫາຍ ແລ້ວກໍບໍ່ສົນໃຈ ຂຶ້ນມາເມື່ອເຊົ້ານີ້ກໍຍັງບໍ່ເວົ້າກັບພໍ່ແມ້ແຕ່ຄຳດຽວ ແມ່ມາເອົາຜ້າ. ຊ່ວງຊິເວົ້າແທ້ເນາະ ແຕ່ກໍດີເນາະ. ໂດຍ. ບໍ່ເວົ້າຫຍັງ ເພິ່ນວ່າເຂົາຢູ່ ໂອ້ຍ ເຂົາບໍ່ຢູ່ແລ້ວແຫຼະ ເພິ່ນວ່າ ໃຫ້ທັງອັນພໍ່ຈ້ອຍກັບມັນແມ່ມຸດຢູ່ໂລດ ເຂົາບໍ່ຢູ່ໄດ້ ເພາະວ່າປະໄວ້ຕອນນັ້ນກໍເປັນເຮືອນຮ້າງຊື່ໆ. ຢູ່ໄປແລ້ວກໍລູກບໍ່ສະບາຍໃຈເນາະ. ພໍດີຊິຫາເລື່ອງເວົ້າແນວນັ້ນແນວນີ້ຕິ. ແມ່ນ ເພາະວ່າສິ່ງໃດທີ່ບໍ່ສົມຄວນຢູ່ກໍຄືຊິບໍ່ຢາກຢູ່. ສຳລັບແມ່ມົດເນາະ ການທີ່ວ່າມາຢູ່ນີ້ ຄືແມ່ກັບພໍ່ບໍ່ໄດ້ຕັ້ງໃຈວ່າຊິມາຢູ່. ໂດຍ. ຄືວ່າຕັ້ງໃຈນີ້ມາເບິ່ງລູກ ແຕ່ລູກກໍຍັງເຮັດໃສ່ຊ່ຳນີ້ ກໍຄືວ່າແມ່ນີ້ສູ້ທີ່ສຸດແລ້ວ. ແລ້ວເຮົາຊິຂໍອະນຸຍາດຖາມເຈົ້າ ອັນຕອນເຈົ້າຂຶ້ນມາແຕ່ພຸ້ນນັ້ນ ມີຄົນຢູ່ຢູ່ບໍ່ເຮືອນຫຼັງ? ກໍຄືນາງຕຸກກັບບ່າວໄຊນອນ. ນອນຢູ່ບໍ່? ມານອນຊື່ໆ ເນາະ ແບບວ່າບໍ່ໄດ້ຢູ່ແບບ ບໍ່ໄດ້ຢູ່ ທັງຕອນເວັນນັ້ນເນາະ ມານອນເລັກໆນ້ອຍໆຕາມເບິ່ງເນາະ. ແມ່ນ. ມານອນຊື່ໆ ແລ້ວກໍການເບິ່ງ ຍັງບໍ່ມີຮອດເຂົ້າຮອດນ້ຳອີ່ຫຍັງທີ່ມາຢູ່ໃນຫ້ອງຕອນນີ້. ແບບວ່າໜຶ້ງເຂົ້າໜຶ້ງນ້ຳຢູ່ນີ້ນີ້ຄືຊິບໍ່ມີເນາະ. ບໍ່ມີ ຄືວ່າຢູ່ລຸ່ມເບິດ. ຂຶ້ນມານອນຊື່ໆ ຄວາມຄິດ. ໂດຍ. ພໍ່ແມ່ມາກໍບໍ່ໄດ້ມາເປືອງມາແກມເນາະ ເຂົ້ານ້ຳພໍ່ແມ່ກໍຫາຊື້ມາເອງ. ເຄື່ອງໃຊ້ຖ້ວຍຈານຕ້ອງຫາຊື້ມາໃໝ່ມາໃຊ້. ຄືບໍ່ໄດ້ມີອີ່ຫຍັງ ຕິບເຂົ້າໜ່ວຍໜຶ່ງກໍບໍ່ມີ. ໂດຍ. ຕ້ອງຊື້ຫາເອງ. ກໍພໍພໍ່ກັບແມ່ມານີ້ກໍມາເບິ່ງລູກເນາະ ວັນທີ 14 ເນາະ ວັນທີ 14 ເດີນທາງມາຢູ່ບ້ານ. ໂດຍ. ແບບມາຫາລູກ ຫານາງຕຸກໃກ້ຈະຄອດລູກ ວັນທີ 17 ວັນທີ 17 ນາງຕຸກກໍຄອດລູກເນາະ. ໂດຍ. ໄດ້ລູກ 17 ວັນນີ້ກໍແມ່ຈື່ບໍ່ຄ່ອຍໄດ້ ແຕ່ວັນທີຈື່ໄດ້ຢູ່ວ່າວັນທີ 17. ໂດຍ. ແຕ່ວັນທີ 14 ນີ້ພໍ່ກັບແມ່ມາຮອດເນາະ ໄດ້ມານອນຢູ່ນີ້ 14 15 16 17 ມານອນສາມຄືນກໍລູກບອກ ຄືຕື່ນເຊົ້າມາກໍລູກເຈັບທ້ອງ ກໍພາໄປໂຮງໝໍ. ພໍລູກຄອດລູກຄອດເຕົ້າມາແລ້ວກໍຢູ່ຮອດມື້ນີ້ແຫຼະ ມາຈາກວັນທີ 14. ແລະກ່ອນຊຸມເຈົ້າຊິມານີ້ ແບບວ່າໂທລົມກັນມາຫຍັງ ໂອ້ ເວົ້າກັນກັບດີຢູ່ບໍ່ ກັບລູກມາຫຍັງຕອນນັ້ນ? ດີເບິດ ບອກສອນລູກດີເບິດ ນັ່ງເວົ້າທັງບ່າວໄຊທັງນາງຕຸກ. ນັ່ງກິນເຂົ້າ ແມ່ຊື້ເຂົ້າຊື້ນ້ຳມານີ້ ນັ່ງກິນລົມຢູ່ໃນນີ້ ກິນເຂົ້າກິນນ້ຳລົມກັນຈັບດີຢູ່. ກໍຄືບອກວ່າ ອີ່ຫຍັງທີ່ມັນບໍ່ດີຢ່າເຮັດຄືເອື້ອຍ ເພາະວ່າຂ້ອຍສອນເອື້ອຍກໍບໍ່ຟັງຂ້ອຍເດ້ຊະ. ຕອນນັ້ນນາງແຕ່ເນາະ ຕອນທີ່ຂ້ອຍໄປເຝົ້າຢູ່ໂຮງໝໍກໍເຮັດບໍ່ດີກັບຂ້ອຍ. ໂດຍ. ເຮັດບໍ່ດີກັບພໍ່ກັບແມ່. ໂດຍ. ຖິ້ມພໍ່ ພໍ່ມີນ້ຳຕາ ຂ້ອຍຕ້ອງເອົາພໍ່ມາແບບວ່າ ມາຢືມເງິນຢືມຄຳ ອັນໝູ່ຄູ່ໃຊ້ຢູ່ໃນທີ່ນອນ ຕອນໄປອັນເຝົ້າລູກເນາະ. ໂດຍ ໂດຍ. ເຝົ້ານາງແຕ່ຂາຫັກນະ. ໂດຍ. ເງິນຜູ້ໃຫຍ່ເພິ່ນມອບໃຫ້ ມອບໝາຍໃຫ້ ມີຕັ້ງຫຼາຍ ແຕ່ວ່າພໍ່ຊິຊື້ຢາສູບໃຫ້ ໃຫ້ຂໍ ແລ້ວພໍ່ລະອາຍເຂົາ. ແບບວ່າເວລາຢາກສູບ ຢາສູບ ຢາສູບເບິດແລ້ວຂຶ້ນໄປຂໍ ຂຶ້ນໄປຂໍເຂົາ ໄປຂໍແລ້ວຄົນອື່ນເຫັນວ່າ ໂອ້ ພໍ່ຕ້ອງຂໍເງິນກັບລູກຊ່ຳນີ້ ແຕ່ວ່າ ໂດຍ ລູກຄິດບໍ່ໄດ້. ຂ້ອຍລະມາເລົ່າກັບພໍ່ຟັງ ຂ້ອຍລະມາເລົ່າບອກໃຫ້ພໍ່ຟັງ ບອກວ່າອົດທົນເອົາ. ອອກໄປ ອອກໄປນອກ ໝູ່ມາໄດ້ຊິຫຍອກກັນ. ຖາມ ຂ້ອຍລະບອກວ່າອົດທົນໄປ ວ່າ ອົດທົນໄປເດີພໍ່ແມ່. ແລ້ວພໍ່ລະໄຫ້ ພໍ່ລະໄຫ້ໃນໂຮງໝໍ ຂ້ອຍລະເວົ້າຕ້ອງສູ້ ແບບວ່າໃຫ້ລູກຫາຍດີກ່ອນ ເຮົາຈັ່ງໄປເລີ່ມຕົ້ນໃໝ່ ເຮັດວຽກໃໝ່ ເພາະວ່າເຮົາມາເບິ່ງລູກ ໃນເມື່ອລູກເຂົາບໍ່ເບິ່ງກໍບໍ່ເປັນຫຍັງ ຂ້ອຍລະປອບໃຈພໍ່ເຂົາ. ອັນນີ້ຄືວ່າສາເຫດຂອງອັນ ແມ່ນ ຊຸມເຈົ້າບໍ່ໄດ້ຢູ່ນຳປະຈຳ ແມ່ນ ຢູ່ໂຮງໝໍແຂວງເນາະ. ແມ່ນ. ໂດຍ ເພາະວ່າຕອນນັ້ນມັນມີ FC ດຣາມາ ໂດຍ ທັງພໍ່ຈ້ອຍນີ້ຫຼາຍໆ ແລ້ວກະ ເພາະວ່າເຮົາຕາມຄອມເມັນທີ່ວ່າເຮົາເຄີຍລົງໄປເທື່ອໜຶ່ງຢູ່ໂຮງໝໍແຂວງກະ ແຕ່ວ່າອັນມັນມີ FC ດຣາມາທັງພໍ່ຈ້ອຍນີ້ ກະເລີຍ ເຮົາເລີຍຢາກຖາມຫັ້ນນະ. ອັນນີ້ເຮົາກໍບໍ່ໄດ້ເຈດ ຂໍເລົ່າເລື່ອງໃຫ້ຈົບນະ ບໍ່ໄດ້ເຈດຕະນາ ຢາກຫຍອກກັນເລີຍ. ພໍ່ແລ້ວຂໍເງິນ ລູກກໍບອກວ່າເບິດແລ້ວວ່າ ທີ່ແທ້ນະ ເພິ່ນນະມາມອບເງິນໃຫ້ຕະຫຼອດ ແຕ່ບໍ່ຍອມແບບວ່າເຂົ້ານ້ຳກໍຕ້ອງຖ້າແບບຜູ້ມາມອບເງິນໃຫ້ກັບເພິ່ນນະ ຊື້ມາໃຫ້ຈັ່ງໄດ້ກິນ ພໍ່ກັບແມ່ນະ. ແລ້ວພໍ່ລະໄຫ້ເນາະ ພໍ່ແບບເຈັບໃຈເຫຼືອໃຈແນວນີ້ ແຕ່ຂ້ອຍບໍ່ຍອມມີນ້ຳຕາດອກ ຂ້ອຍກໍປອບເພິ່ນໄປເລື້ອຍໆ. ແລ້ວຈາກໄດ້ 3 ມື້ເນາະ ຢູ່ໃນອັນໂຮງໝໍໃນອັນສະຫວັນນະ ຮອດມື້ສຸດທ້າຍ ແບບວ່າຜ່າຕັດແລ້ວ ຜ່າຕັດອີ່ຫຍັງແລ້ວລຽບຮ້ອຍແລ້ວ ຂ້ອຍກໍເລີຍບອກວ່າ ລູກກໍປອດໄພດີແລ້ວເນາະ ເຮົາກໍເມືອຫາວຽກຫາງານ ເພາະວ່າເງິນຊິຊື້ເຂົ້າກໍບໍ່ມີ ຄັນວ່າຊິຂໍນຳລູກ ລູກກໍບອກວ່າບໍ່ມີເນາະ ແຕ່ລູກນະມີເງິນຫຼາຍຢູ່ໃນອັນກະເປົາ ເງິນທີ່ເພິ່ນມາບໍລິຈາກ ແຕ່ນາງແຕບໍ່ເຄີຍໃຫ້ເງິນພໍ່ກັບແມ່ໃຊ້ ກໍເລີຍແບບວ່າພໍ່ໄຫ້ ຂ້ອຍກໍທົນເຫັນພໍ່ມີຄວາມທຸກບໍ່ໄດ້ ກໍເລີຍບອກວ່າ ໃນເມື່ອຜ່າຕັດລູກແລ້ວລຽບຮ້ອຍແລ້ວ ມີແຕ່ວ່າໃຫ້ຢູ່ພັກຟື້ນຊື່ໆ ເຮົາກໍເມືອກ່ອນຫາວຽກເຮັດ. ຂ້ອຍກໍພາພໍ່ຈ້ອຍມາເຊໂນ ມາເຊໂນແລ້ວກໍມາຢືມເງິນກັບເອື້ອຍຮັກເອື້ອຍແພງ ຄົນທີ່ເຄີຍເຮັດວຽກນຳກັນນະ ລ້ານໜຶ່ງ ກໍມາຫານາງຕຸກຢູ່ບ້ານ. ໃນຕອນນັ້ນເນາະ. ໂດຍ ໃນຕອນນັ້ນ. ເວົ້າງ່າຍໆວ່າໃນຕອນນັ້ນນີ້ ກັບເຂົານາງຕຸກນີ້ ຊຸມເຈົ້ານີ້ຍັງນັ້ນຢູ່. ແມ່ນ ແລ້ວກໍມາຈາກໂຮງໝໍນັ້ນ ມາຢືມເງິນ ແລ້ວກໍຢືມເງິນຈາກເອື້ອຍຄົນທີ່ເຮັດວຽກນຳກັນຂອງເອື້ອຍມົດເນາະ ກໍມາເຮືອນນາງຕຸກນີ້ ຈາກທີ່ໄປຢ້ຽມນາງແຕ ທີ່ນຳນາງແຕຕອນນັ້ນນະ. ໂດຍ ເພາະວ່າເພິ່ນຖິ້ມເນາະ ພໍ່ແລະແມ່ເພິ່ນບໍ່ຍອມໃຫ້ເງິນແບບຊື້ເຂົ້າຊື້ນ້ຳ ທັງທີ່ຮູ້ວ່າແມ່ກໍສູບຢາສູບ ພໍ່ກໍສູບຢາສູບ ແລ້ວກິນກາເຟເນາະ. ໂດຍ. ພໍ່ຕ້ອງກິນແບບວ່າຄ່າຈອດລົດ ລາງເທື່ອກໍບໍ່ໄດ້ເອົາເຂົ້າມາຈອດທີ່ ເຮົາຢູ່ໂຮງໝໍ ເຮົາກໍຢູ່ບໍ່ໄດ້ເນາະ. ແລ້ວບໍ່ມີເງິນໃຊ້ອີ່ຫຍັງ ອັນຜ່ານໜ້າກໍບາງເທື່ອ ເຂົາກໍສົງສານຂ້ອຍເນາະ. ໂດຍ. ຄົນທີ່ເປັນພໍ່ຈ້ອຍ ເຂົາກໍສົງສານເມຍເນາະວ່າ. ໂດຍ. ເຂົາມາຜ່ານໜ້າວ່າຂາຍອີ່ຫຍັງ ກໍເງິນກັບເມຍກໍບໍ່ມີ ເງິນກັບເພິ່ນກໍບໍ່ມີ ແລ້ວເພິ່ນລະຄິດສົງສານ ແລະອາຍໃຈ ແລ້ວເພິ່ນກໍໄດ້ແຕ່ໄຫ້ ວ່າລູກເຮັດກັບເຂົາຈັ່ງຊີ້ ກໍຂໍໂທດນຳອີ່ຫຍັງຈັ່ງຊີ້. ໂດຍ ພໍ່ຈ້ອຍກໍ ມີແຕ່ວ່າມັນຜ່ານໄປແລ້ວ ຕົວນັ້ນເຮົາກໍບໍ່ຢາກໃຫ້ເລົ່າປານໃດບັດນີ້. ມີແຕ່ວ່າເຮົາຊິມາຖາມເບິ່ງ ແລ້ວກໍເລີ່ມມາໃສ່ນ້ອງຕຸກນີ້ ກໍຊິຄືກັນ ແລ້ວຂ້ອຍກໍເລີຍແບບວ່າບໍ່ຢາກຢູ່ແລ້ວບ້ານນີ້. ເວົ້າງ່າຍໆວ່າ ອັນນີ້ເຮົາຊິຂໍຖາມອີກເທື່ອໜຶ່ງ ເວົ້າງ່າຍໆວ່າຫາກໍມາອັນມີ ເລີ່ມຜິດ ມີບັນຫາຄ່າເງິນໂຕທີ່ມື້ນັ້ນບໍ່? ແມ່ນ ອັນນີ້ນາງຕຸກ. ເລື່ອງນາງຕຸກນີ້ໄດ໋ ຫາກໍເລີ່ມ ແຕ່ກີ້ນີ້ຍັງແບບເວົ້າມາຫຍັງອັນນັ້ນນີ້ນຳກັນ. ກໍເວົ້າບອກສອນຕະຫຼອດເນາະ. ເຂົາກໍເວົ້າດີນຳຢູ່ ມັນມີເກີດເລື່ອງອັນນີ້ລະ. ໂອ້ ກໍເຂົາເຮັດເອງເດ້ ຂ້ອຍບໍ່ຮູ້ເລື່ອງນະ. ໂດຍ ເຂົາສ້າງບັນຫາຂຶ້ນມາເອງ ແລ້ວຂ້ອຍບໍ່ຢາກຢູ່. ອໍ ເລີຍເຈົ້າເລີຍຢູ່ບໍ່ໄດ້ເນາະ. ແມ່ນ. ເພາະວ່າມັນຜ່ານມາທຸກຄົນແລ້ວ ລູກຂອງລາວເຮັດກັບຂ້ອຍ. ໂດຍ ໂດຍ ໂດຍ. ເຮັດແບບບໍ່ມີຄຳວ່າຂໍໂທດ ບໍ່ມີຄຳວ່າ ແມ່ນຫຍັງປະເພດ ຮັບວ່າເຈົ້າຂອງນີ້ເປັນຄົນຜິດ ແບບວ່າລືມຫຼົງໄປເລີຍວ່າການກະທຳເຮັດກັບຂ້ອຍແນວໃດ. ໂດຍ. ເຮັດໃຫ້ພໍ່ໃຫ້ແມ່ຜິດຫວັງເສຍໃຈຫຍັງນີ້ ທັງທີ່ເຮົານີ້ບໍ່ໄດ້ຕັ້ງໃຈທີ່ແບບວ່າມາແກ້ມລູກ ມາຢູ່ກັບລູກ ແບບວ່າຊິຫວັງວ່າມາຢູ່ເຮືອນຢູ່ຊານເປັນປະຈຳອີ່ຫຍັງນີ້. ໂດຍ. ຄືເວລາແລ່ນມາຫາລູກກໍແບບວ່າເຂົາເຈັບເປັນຈັ່ງແລ່ນມາຫາ. ສ່ຳພໍ່ແມ່ມານອນຄ້າງມາພັກອາໄສ. ໂດຍ ໂດຍ. ກໍມາເຮັດບໍ່ພໍມົກພໍໃຈແຫຼະ ເປັນໃຜໃຜກໍຢູ່ບໍ່ໄດ້ດອກ. ໂດຍ. ໃນເມື່ອຄົນທີ່ບໍ່ມີຄວາມຄິດ ຄວາມຮູ້ສຶກວ່າຕົວເອງຜິດ ແລ້ວບໍ່ມີຄຳວ່າຂໍໂທດ ຢູ່ຮ່ວມບໍ່ໄດ້ ຂໍໂທດຂໍອະໄພ. ໂດຍ. ສຳລັບທີ່ແມ່ມົດ. ອໍ ຄົນເຮົາຢູ່ຮ່ວມກັນໄດ້ ຕ້ອງມີຄຳວ່າຂອບຄຸນ ຕ້ອງມີຄຳວ່າຂໍໂທດ. ແມ່ນໆ. ຮູ້ຜິດກໍຮູ້ຮັບ. ໂດຍ. ກໍພໍໃຈແລ້ວສຳລັບແມ່ມົດເນາະ. ໂດຍ. ແຕ່ອັນນີ້ບໍ່ມີຫຍັງເກີດຂຶ້ນ ເຊີຍໃຜກໍເຊີຍມັນ ແບບວ່າຄວາມເຈັບມັນກໍຢູ່ກັບແມ່ເນາະ. ໂດຍ. ນັບມື້ວ່າເຂົາກໍມີລູກ ກໍຂໍໃຫ້ກຳຂອງໃຜກຳຂອງມັນນະ. ເຮົາກໍຂໍຈົບພຽງເທົ່ານີ້ກັບລູກຂອງພໍ່ຈ້ອຍເນາະ. ໂດຍ ໂດຍ. ກໍຄືຊິບໍ່ວຸ່ນວາຍ ຢາກໄປສ້າງອາຊີບຂອງຕົວເອງ ເປັນ ໂດຍ ຢູ່ເປັນໂຕຂອງຕົວເອງ ເຖິງຊິທຸກສ່ຳໃດ ເຖິງຊິຍາກສ່ຳໃດ. ໂດຍ. ສ່ຳນີ້. ມີແຕ່ວ່າຂໍໂທດທາງຜູ້ຫຼັກຜູ້ໃຫຍ່ ແລ້ວກໍ ໂດຍ FC ເນາະ ຫຼືວ່າເຮົາເຮັດຕາມທີ່ເພິ່ນບອກບໍ່ໄດ້. ໂດຍ. ເພາະວ່າທາງຜູ້ໃຫຍ່ເນາະ ເພິ່ນກໍຢາກໃຫ້ຢູ່ນີ້ ບໍ່ໃຫ້ໄປໃສ ປະໄວ້ກໍເປັນເຮືອນຮ້າງເຮືອນຫຍັງ. ຄື ແລ້ວກໍເຂົາ ໃນເມື່ອເຂົາທີ່ແມ່ນຢູ່ FC ເວົ້າມາວ່າ ທາງເຂົາເຈົ້າບໍ່ມີສິດໄລ່ຈັ່ງຊັ້ນຈັ່ງຊີ້ ໂດຍ ກັບພີ່ນ້ອງເອີຍເນາະ ຄືວ່າຄົນຢູ່ນີ້ມັນລຳບາກໃຈ ແລ້ວກໍເລີຍທຳຕາມບໍ່ໄດ້. ແຕ່ຕາມທີ່ແມ່ມົດມາຢູ່ນີ້ກໍບໍ່ໄດ້ຫວັງອີ່ຫຍັງວ່າຊິມາຍາດມູນມັງມໍລະດົກທີ່ວ່າທີ່ລູກຢູ່ ເພາະວ່າສ່ວນຕົວຂອງ ໂດຍ ແມ່ມົດນີ້ ຂັບທີ່ມັນຢູ່ຍາກເລີຍເນາະ ມັນບໍ່ໄດ້ແບບວ່າ ໃຈມັນຢູ່ບໍ່ໄດ້ ຄອບຄົວຂອງແມ່ບໍ່ໄດ້ແບບວ່າຍາກຈົນ ແບບວ່າຈົນຊິອົດເຂົ້າອົດນ້ຳເນາະ ກໍມີພ້ອມ ແຕ່ວ່າບໍ່ລວຍກໍບໍ່ຈົນ ແຕ່ວ່າ ຄັບ ມາຖືກລູກພໍ່ຈ້ອຍ ຈັ່ງຊີ້ອະ. ບ້ານນ້ອງຕຸກ ບໍ່ພໍໃຈ ບ້ານນ້ອງຕຸກ. ໂດຍ ໂດຍ ໂດຍ. ແບບພໍ່ແມ່ຂ້ອຍຮູ້ທາງນັ້ນ ພໍ່ແມ່ກໍຊິບໍ່ພໍໃຈອີກ ຊິຕົວະຫຍັງນີ້ ວ່າລູກເຂົາມາບັງຄັບລູກຈັ່ງຊີ້ ວ່າ ໂດຍ ຢ້ານມາຍາດດິນດອນຕອນຫຍ້າ ທັງທີ່ຂ້ອຍມີທີ່ມີທາງ ມີໄຮ່ມີນາ ໂດຍ ມີການສຶກສາຫຼາຍກວ່າຫັ້ນ ແຕ່ຂ້ອຍບໍ່ໄດ້ເວົ້າອີ່ຫຍັງອອກໄປ. ໂດຍ ໂດຍ. ຄືວ່າຂ້ອຍຢາກສ້າງຄອບຄົວໃໝ່ ກໍຄືຂ້ອຍບໍ່ຢາກວຸ່ນວາຍກັບພໍ່ແມ່ຂອງຂ້ອຍ. ໂດຍ ຄັນສ້າງໄດ້ຂ້ອຍກໍສ້າງເອົາ ທີ່ວ່າຂ້ອຍຍອມທຸກ. ໂດຍ. ທີ່ແທ້ຄອບຄົວຂອງພໍ່ແມ່ຂ້ອຍບໍ່ໄດ້ທຸກ. ໂດຍ ໂດຍ. ໂດຍ. ຄື ອັນນີ້ຄືເວົ້າງ່າຍໆວ່າເຮົາອອກມາສ້າງຄອບຄົວໃໝ່ ແມ່ນ ເຮົາມາເຈີກັບຄົນທີ່ ໂດຍ ວ່າບໍ່ມີແມ່ນຫຍັງເນາະ. ໂດຍ. ແລ້ວກໍເລີຍເຮົາຊິສ້າງເອງເຮົາ. ໂດຍ. ຖ້າວ່າເຮົາໄປເພິ່ງພໍ່ເພິ່ງແມ່ ແບບວ່າເຮົາຍັງ ແມ່ນ ກໍພໍ່ກໍແມ່ຢູ່. ໂດຍ. ແຕ່ຄອບຄົວຂອງຂ້ອຍພໍມີພໍກິນ ຂ້ອຍບໍ່ໄດ້ທຸກສົມທີ່ວ່າ ບໍ່ ແຕ່ຂ້ອຍມາທຸກນີ້ ໂດຍ ທຸກ ຂ້ອຍຢາກສ້າງຄອບຄົວກັບຜົວເມຍ. ໂດຍ. ກໍຄືທາງເອື້ອຍມຸດນີ້ລາວກໍເວົ້າຕະຫຼອດຢູ່ພີ່ນ້ອງ ກັບພໍ່ຈ້ອຍ ພໍ່ຈ້ອຍກໍເລົ່າໃຫ້ເຮົາຟັງວ່າ ຖ້າວ່າຢູ່ນີ້ ຫຼືວ່າຖ້າວ່າມັນດີຂຶ້ນ ມີທີ່ດິນທີ່ດອນ ຫຼືວ່ານູ່ນນັ້ນນີ້ ອາດຊິຍາມເຮັດນາ ອາດຈະເມືອເຮັດນາຢູ່ພຸ້ນ. ໂດຍ. ກໍເຄີຍເວົ້າຢູ່ຕັ້ງແຕ່ກີ້ ຕັ້ງແຕ່ຍັງບໍ່ໄດ້ອັນນັ້ນກັບເຂົາ ອັນນ້ອງໄຊນ້ອງຫຍັງກໍເຄີຍເວົ້າຢູ່ພີ່ນ້ອງເອີຍເນາະ. ກໍເລີຍອັນ ໄດ້ເລົ່າໃຫ້ກັນຟັງຢູ່ ແຕ່ວ່ານັ້ນນະ ພໍໄດ້ມີນາມີຫຍັງເຮັດຢູ່ທາງນັ້ນເນາະເອີຍເນາະ. ຖ້າສູ້ທາງນີ້ບໍ່ໄດ້ ກໍຄືແບບວ່າມີແຕ່ລູກເຂົາມາບັງຄັບຈິດໃຈ ກໍຄືແບບວ່າຊິຍອມແພ້ ແບບວ່າບໍ່ໄດ້ຍອມແພ້ແບບໃດແລ້ວ ຄືສູ້ໄປກໍມັນບໍ່ມີຫຍັງດີຂຶ້ນ. ໂດຍ ໂດຍ. ຄືກັບຄົນບໍ່ມີຫົວຄິດເນາະ. ໂອເຄ. ຫົວຄິດປັນຍາ ແບບວ່າມັນບໍ່ມີແບບວ່າ ໂດຍ ຄົນເຮົາຄັນຕັ້ງຫຼັກໄດ້ ມັນຕ້ອງເຮັດເສົາ ເອົາເສົາຕົ້ນໜຶ່ງ ມັນຢືນເຮືອນບໍ່ໄດ້ດອກ. ໂດຍ. ມັນຕ້ອງພ້ອມພຽງ ພ້ອມໜ້າ. ເອື້ອຍມຸດເວົ້າ ໂດຍ ໂດຍ ມື້ນີ້ເນາະ. ໂອເຄຊະ ມີແຕ່ວ່າວຽງຊິຈົບຄລິບໄດ້ຊະບັດນີ້. ເວົ້າງ່າຍ ໃຫ້ທີມງານສຳພາດ ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນເຮັດເຮືອນເຮັດຊານ ຜູ້ເພິ່ນຊື້ດິນຊື້ດອນນະ ເພິ່ນບໍ່ຢາກໜີແມ່ນ. ເປັນເນາະພີ່ນ້ອງ. ເອື້ອຍມຸດລາວເປັນ ພີ່ນ້ອງ ຄລິບນີ້ກໍປະມານນີ້ແຫຼະ ເພາະວ່າຜິດພາດ ຕ້ອງກາບຂໍໂທດຂໍອະໄພຫຼາຍໆ. ຢູ່ດີມີແຮງ ພີ່ນ້ອງເອີຍເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ທາງທີມງານສຳພາດ ຄລິບນີ້ກໍບ່າວວຽງຊິຂໍຈົບໄວ້ກ່ອນ ຂໍກ່າວຄຳວ່າສະບາຍດີ ພີ່ນ້ອງເນາະ.